ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກໍມາຢູ່ທີ່ບ້ານສອງແມ່ລູກເນາະພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງກວ່າໆເນາະ ຊຶ່ງມາກໍຖືວ່າພໍ້ອ້າຍດອນເນາະພີ່ນ້ອງ. ບໍ່ຮູ້ວ່າອ້າຍດອນເພິ່ນມາຈອບໆມອງໆອີ່ຫຍັງຢູ່ນີ້ເນາະ. ສະບາຍດີອ້າຍດອນ. ສະບາຍດີ ສະບາຍດີ. ເປັນຈັ່ງໃດ ໄປຈັ່ງໃດ ມາຈັ່ງໃດ ຄືເຫັນມາຢູ່ທີ່ນີ້ລະ? ມາຊື້ບັດໂທລະສັບ ແລ້ວເລີຍແວ່ຢູ່ນີ້. ບໍ່ເຫັນສອງແມ່ລູກເຂົາຈັກໄປໃສ ເລີຍນັ່ງ ມາຊື້ບັດໂທລະສັບ ໂດຍ ກໍເລີຍມາແວ່ນະ ໂດຍ ພີ່ນ້ອງ. ບໍ່ໄດ້ມາຈອບເພິ່ນໄດ້ບໍ່ໄດ້ ມາຊື້ບັດໂທລະສັບ ເລີຍແວ່ຖ່າຍ. ຊັ້ນບໍ່? ໂດຍ. ຊຶ່ງມີ FC ຫຼາຍໆທ່ານເນາະພີ່ນ້ອງ ກໍວ່າຄ້າຍໆແບບ ເຂົາເອີ້ນອີ່ຫຍັງລະ ຢາກໃຫ້ເຈົ້ານີ້ເອົາກັບແມ່ນ້ອງແນນນາ. ພີ່ນ້ອງກັນເອົາ. ໃຈຢູ່ ກໍຄືທຸກຄົນກໍໜ້າຈະເຫັນແລ້ວລະເນາະ ທີ່ໃນຊ່ອງບ່າວສັນຍາທີ່ເພິ່ນເຊຍໃສ່ກັນຫັ້ນນະເນາະ. ເຂົ້າໃຈຢູ່. ເນາະ ຫຼາຍໆຄົນກໍເຊຍໃຫ້ກັນວ່າຄືຊິເໝາະສົມຢູ່ດອກ ເພາະວ່າແມ່ນ້ອງແນນນາເພິ່ນກໍບໍ່ມີ ສ່ວນເຈົ້າກໍບໍ່ມີ. ແມ່ນ. ປົກກະຕິແລ້ວ ແຕ່ວ່າເລື່ອງເອື້ອຍນ້ອງຫະ ເອື້ອຍນ້ອງແບບໃດລະ? ເອື້ອຍນ້ອງ ພີ່ນ້ອງທາງພໍ່. ທາງພໍ່ ພໍ່ນ້ານີ້ ພໍ່ຢູ່ບ້ານນີ້ແຫຼະ ບ້ານລຳທວາຍນີ້ແຫຼະ. ພໍ່ນ້າ. ໂດຍ ພໍ່ນ້າ. ພໍ່ນ້າກໍຄືເຈົ້ານະ ແມ່ເຈົ້ານະເປັນຄົນທາງເໜືອເນາະ. ທາງເໜືອ ເອົາຜົວຢູ່ພີ້. ເອົາຜົວຢູ່ພີ້ ໂດຍ ແລ້ວມາພີ່ນ້ອງກັນແມ່ນ້ອງແນນນານີ້. ແມ່ນ. ກໍເຖິງກໍບໍ່ເຖິງຂະໜາດພີ່ນ້ອງເດ້ລະ ບໍ່ແມ່ນ ບໍ່ແມ່ນ ເພາະວ່າແຄ່ເຈົ້ານັບຖືວ່າພໍ່ນ້າຊື່ໆ. ແມ່ນ. ແຕ່ວ່າ ນັບຖືພີ່ນ້ອງທາງພໍ່ນ້າແລ້ວເນາະ. ນັບຖືແບບພີ່ນ້ອງທາງພໍ່ນ້າ ກໍເລີຍວ່າເພິ່ນບໍ່ໃຫ້ເອົາກັນເນາະ. ແມ່ນ. ຄຳວ່າເອົາກັນກໍຄືແບບບໍ່ໃຫ້ຢູ່ນຳກັນ ຫຼືວ່າບໍ່ໃຫ້ແຕ່ງງານກັນ ອີ່ຫຍັງປະມານນີ້ນະພີ່ນ້ອງ. ຫຼາຍໆຄົນກໍເຊຍໃສ່ຢູ່ເນາະວ່າເໝາະສົມຢູ່ໃດ໋. ໂດຍ. ເນາະ. ແມ່ນ ປົກກະຕິແລ້ວ. ເອົ້າ ອັນນີ້ຖາມຕົງໆຈາກໃຈບ່າວພອນເນາະ ຖ້າວ່າບໍ່ແມ່ນພີ່ນ້ອງຈິງຈັງ ບໍ່ແມ່ນພີ່ນ້ອງນັບຍາດນຳຫຍັງນີ້ ຖືວ່າເຈົ້າຮັບໄດ້ຢູ່ບໍ່? ເອົາ ບໍ່ຕິແລ້ວເນາະ ເຂົາວ່າພີ່ນ້ອງກໍເອົາໄດ້ເນາະ ຄັນເພິ່ນມັກນະ. ຮັບໄດ້ເນາະ. ແມ່ນ. ຖ້າວ່າຫາທຸລະກິດ ພາລະກິດນີ້ແຫຼະ ເງິນຄຳດຳແກ້ວແລ້ວຊິແຕ່ງບໍ່ມີ ຍາກ ອັນນີ້ແຫຼະ. ແຕ່ວ່າພອນກໍໄດ້ສອບຖາມທາງແມ່ນ້ອງແນນນາເບື້ອງຫຼັງຢູ່ເນາະພີ່ນ້ອງ ເພິ່ນກໍວ່າ ແຕ່ວ່າອ້າຍດອນນະຮັບໄດ້ເດ້ພີ່ນ້ອງເອີຍ ຮັບແມ່ນ້ອງອັນແນນນາເນາະ. ໄດ້ຄັບ. ແຕ່ວ່າທາງແມ່ນ້ອງແນນນານີ້ເພິ່ນກໍບໍ່ປານໃດເພິ່ນວ່າ ແຕ່ວ່າອ້າຍດອນນີ້ເປັນຄົນດຸໝັ່ນຂະຫຍັນເດ້ພີ່ນ້ອງເອີຍ ເປັນຄົນດຸໝັ່ນອີ່ຫຼີ ຍອມຮັບ. ຊຶ່ງບ່າວພອນກໍບໍ່ໄດ້ໄປຫາເຮືອນເພິ່ນເຫິງແລ້ວ ເປັນໃດເຮືອນນະ ກໍອອກໃຫຍ່ຄັກແລ້ວບໍ່? ເອີ ໃຫຍ່ເຕີບເນາະ. ເຄີຍເຫັນແຕ່ໃນຄລິບ ອັນນ່າ ບ່າວສັນຍາ. ໃຫຍ່ເຕີບ ເກາະລອບໆໝົດແຜ່ນທີ່ເພິ່ນແອ້ມນັ້ນ. ໂອ້ ຄັກຫຼາຍ ດຽວມື້ໜ້າມີໂອກາດຊິໄປເບິ່ງຄືກັນ. ເຮົາມາເລີຍ. ໄດ້ເຫັນແຕ່ຄລິບທາງບ່າວສັນຍາເນາະ. ແມ່ນ. ບ່າວສັນຍາເພິ່ນກໍໄດ້ແຍກຍ້າຍໄປແລ້ວ ອ້າຍດອນເອີຍ. ໂດຍ ເຈົ້າກໍໄດ້ຮູ້ເລື່ອງລາວແລ້ວບໍ່? ຮູ້ແລ້ວ ເຂົາຢູ່ທາງເຂດໃຕ້. ເພິ່ນກໍຍ້າຍອອກໄປສອງຄົນ ປັດຈຸບັນນີ້ທີມງານຍັງເຫຼືອສາມຄົນ. ໂດຍ. ມີບ່າວພອນ ບ່າວຫຼ້າ ບ່າວນ້ອຍນີ້ໄດ໋. ແມ່ນ. ທີ່ທຳໜ້າທີ່ຕົງນີ້. ແມ່ນ. ສ່ວນບ່າວສັນຍາ ແລະກໍບ່າວຫຼ້ານ້ອຍກໍ ໄປແລ້ວ ຜູ້ແຫຼະສາຍເດີນປ່າເນາະພີ່ນ້ອງ. ແມ່ນ. ຂຶ້ນໄປເຂດແຂວງສາລະວັນ ແຖວພູແຖວຜາເນາະ. ເພິ່ນກໍໄປນອນພູຜາ ກະສອງສາມຄືນຈັ່ງລົງມາເທື່ອໜຶ່ງ. ໂອ້. ເພິ່ນກໍມັກແນວນັ້ນເນາະພີ່ນ້ອງ. ແມ່ນ. ບາງທີຄົນເຮົາແບບຮອດຈຸດອີ່ມໂຕ ເຮົາກໍຈະປ່ຽນໄປທາງໃໝ່ກໍມີເນາະພີ່ນ້ອງ. ແມ່ນ. ກໍບໍ່ແນ່ບໍ່ນອນ. ເຈົ້າມາຮອດເຮືອນເພິ່ນເຫິງແລ້ວບໍ່? ບໍ່ເຫິງປານໃດເນາະ. ບໍ່ໄດ້ເຫິງປານໃດບໍ່? ໂດຍ ນັ່ງປະມານຮອດ 30 ນາທີ ເຈົ້າກໍມາ. ມາຫາມາແວ່ເພິ່ນເນາະ. ໂດຍ. ສະຫຼຸບແລ້ວມາແວ່ແບບໃນຖານະແບບໃດ? ມາແວ່ເບິ່ງຊື່ໆນີ້ບໍ່? ແວ່ເບິ່ງຊື່ໆແລ້ວເຫັນ ຫຼືວ່າມາແວ່ເບິ່ງຄ້າຍໆແບບຜູ້ສາວ? ເຫັນເອື້ອຍນັ່ງຢູ່ນີ້ ເອື້ອຍຄົນນີ້ໄປກິນນີ້ນະ. ອໍ ນັ່ງຖ້າ ລາວເຂົ້າມາເວົ້າພື້ນກັບເພິ່ນນີ້ ເຂົ້າມາລວມ. ອ້າວ ນ້ອງແນນນາ. ສະບາຍດີ. ມາແຕ່ໃສລະ? ມາແຕ່ຈຸດສຸມ. ແມ່ເຈົ້າໄປໃສເກາະ? ໄປຈຸດສຸມ. ເພິ່ນໄປຊື້ອີ່ຫຍັງ? ໄປຊື້ເຊືອກ. ເພິ່ນຊິມາມັດເຂົ້າບໍ່? ບໍ່ ມັດໝູ. ເອົ້າ ລ້ຽງໝູລະ? ໂດຍ ໝູໃນໂຮມໃຫ້ລ້ຽງ. ອ້າຍດອນມາຫາເພິ່ນບໍ່ເຫັນ. ເນາະ ອ້າຍດອນກໍອາຍຸປະມານໜ້າຈະ 40 ກວ່າໆເນາະ. ປະມານແລ້ວ. ຮອດບໍ່? 41 ປີ. 41 42 ເນາະ. ແມ່ນເນາະ. ກໍປີ 1984 ກໍໄລ່. ໂອ້ ແມ່ນລະ ຈຳພັນເກົ້າຮ້ອຍໄດ້ແມ່ນເລີຍ ປີ ຄ.ສ. ຫຼາຍໆຄົນກໍວ່າ ອ້າວ ຝັ່ງລາວຄືໃສ່ ບາງຄົນກໍບອກວ່າ ຝັ່ງລາວກໍຖືສາສະໜາພຸດ ເປັນຫຍັງຄືຕ້ອງໃສ່ປີ ຄ.ສ. ແມ່ນ ຄືບໍ່ໃສ່ປີອີ່ຫຍັງແຫຼະ ປີ ພ.ສ. ພຸດສັກກະລາດ ອີ່ຫຍັງປະມານນີ້. ແຕ່ວ່າເພິ່ນກໍໃສ່ຕາມປົກຄອງສະໄໝແຕ່ກ່ອນ ຝຣັ່ງເສດເນາະ. ປີ ຄ.ສ. 1984 ຮະ? 84 84 ໂດຍ. ເອົາ 2025 ມາລົບປີ 1909 1984 ໂດຍ. ແລ້ວກໍຊິມີເລກອາຍຸອອກມາເນາະ. 40 ຈະຄູນເບິ່ງແລ້ວບໍ່? 41 ປີ ປະມານນີ້ແຫຼະ ບາງເທື່ອກໍ 30 ປາຍວ່າ. ແມ່ນບໍ່? ມີບໍ່ໂທລະສັບ? ມີບໍ່ເຄື່ອງຄິດເລກ? ໂທລະສັບນີ້ເອົາ ຢາກຄິດໄລ່ໄປເລີຍ ໄລ່ເບິ່ງດູ. ກົດເຂົ້າໄປເຄື່ອງຄິດເລກເບິ່ງດູຮະ. ໂອ້ ມີໂທລະສັບແລ້ວບໍ່ ອ້າຍດອນ? ຄັບ ເຂົາໃຫ້ໂທລະສັບມື້ນີ້. ໂອ້ ໂທລະສັບເຂົາເຈົ້າໃຫ້ບໍ່? ໄມ່ໃຊ່ຄື ຄືເດ້. ຄືດັບໜ້າຈໍໄວແທ້? ຄືບໍ່ຕັ້ງຈັກ 5 ນາທີນີ້? ບໍ່ເປັນໃຫ້ຕັ້ງ. ອັນນີ້ມັນດັບໄວໂພດ ດຽວຂ້ອຍຊິຕັ້ງໃຫ້ເດີ. ແມ່ນ ດັບໄວ ທັງໄຟມັນກໍສະຫວ່າງ ຂຶ້ນ ຂຶ້ນເອງມັນ. ມັນດັບໄວ. ມັນຂຶ້ນເອງມັນນະ ໄຟສະຫວ່າງນີ້. ຖ້າເວລາພໍເຮົາຈ້ຳລົງກໍ ມັນຂຶ້ນເອງມັນ. ໄປໃສລະເຄື່ອງຄິດເລກເຈົ້ານະ? ບໍ່ມີ. ບໍ່ມີ ບໍ່ຈັກ. ບໍ່ມີ. ເອົາຫຍັງມາໃຫ້ນ້ອງແອນນາ? ຊຳຊຸງບໍ່ນີ້? ແມ່ນ. ຫຼືວ່າວີໂວ້? ຊຳຊຸງ. ເບິ່ງເມນູກໍແປກໆຢູ່ເນາະ. ບໍ່ເຫັນເຄື່ອງຄິດເລກ. ສົງໄສເພິ່ນຍັງບໍ່ໄດ້ໂຫຼດມາ ອ້າຍດອນ. ແມ່ນ. ເອົ້າ ບໍ່ເປັນຫຍັງເນາະພີ່ນ້ອງ ລອງໄປຄູນເບິ່ງເດີພີ່ນ້ອງເດີ. 1984 ເພິ່ນເກີດ. ປ້າ ບໍ່ພອນຢຽບໝຸດ. ເບິ່ງ ຊິຕັ້ງເວລາໃຫ້ເພິ່ນກ່ອນ. ອັນນີ້ຮູບໃຜ ອ້າຍດອນ ມົວໆ ອັນນີ້ນະ? ຮູບຂ້ອຍ. ເອົາແລ້ວ ຮູບເຈົ້າສະໄໝຍັງໜຸ່ມບໍ່ນີ້? ໂອ້ ກໍຖືວ່າບໍ່ໄດ້ຂີ້ຮ້າຍຕົວນີ້ເນາະ. ເຮັດໄດ້ຈັ່ງເກັບໄດ້ອັນນີ້. ອໍ ຖ່າຍໄວ້ໃນກະດາດບໍ່? ແມ່ນນະ. ນີ້ເນາະພີ່ນ້ອງ ແຕ່ບໍ່ຊັດປານໃດ ພໍເບິ່ງຄ່າວໆນີ້ຮູບເພິ່ນ. ສະໄໝຍັງໜຸ່ມໆ ຜູ້ໃດກໍຄືເບິດເນາະພີ່ນ້ອງ. ໂດຍ. ບັດພໍແກ່ເຖົ້າໄປແລ້ວກະປ່ຽນແປງໄປເນາະ. ໂດຍ. ເປັນເລື່ອງປົກກະຕິ. ໂດຍ. ຄົນໜຸ່ມສາວກໍຄືກັນ ຕອນຍັງໜຸ່ມໆນ້ອຍໆ ກໍຄືວ່າງາມຫຼໍ່. ແມ່ນ. ເປັນເລື່ອງປົກກະຕິ. ປົກກະຕິ ຫຼື ປົກກະຕິຖືກ? ປົກກະຕິເນາະ. ປົກກະຕິ ຫຼືວ່າປັກກະຕິ ໃຊ້ຄຳດຽວກັນໄດ້ບໍ່ພີ່ນ້ອງ? ແລ້ວແຕ່ຜູ້ຈະໃຊ້. ມື້ນັ້ນທີ່ບໍ່ພອນ ອັນນ່າ ຖາມ FC ເພິ່ນກໍບອກມາຢູ່ ເພິ່ນກໍວ່າປົກກະຕິ. ຖືວ່າປົກກະຕິແລ້ວ ຖືວ່າເນາະ. ຈໍພາບທີ່ຕັ້ງອັນໃຫ້ເພິ່ນກ່ອນ. ໃສ່ເລີຍ ປະມານດົນໆເນາະ ຈັກ ໂດຍ 5 ນາທີເນາະ. ໂດຍ. ຈັ່ງດັບ ເວລາເຈົ້າຫຼິ້ນແລ້ວເຈົ້າດັບເອົາເອງເນາະ. ໂດຍ. ແປັບດຽວດັບແລ້ວ. ໂອ້ຍ ກົດດຸ. ອັນນີ້ດັບປຶບ ດັບປຶບບໍ່? ແມ່ນ. ອ້າວ ໂອເຄແລ້ວບັດນີ້. ນີ້ 5 ນາທີ ຈັ່ງໜ້າຈໍຈັ່ງຊິດັບ. ໂດຍ. ເວລາເຈົ້າອັນ ຢາກຫຼິ້ນເຈົ້າກະກົດປຸ່ມປິດ. ສະໝັກເນັດຢູ່ລະຫວາ? ສະໝັກແລ້ວ. ວັນລະ 2-3 ວັນຕໍ່ 10,000 ກີບບໍ່? ໂດຍ 3 ວັນແລ້ວ 3 ວັນຕ້ອງ. ແຕ່ວ່າໄດ້ຈັກມື້ ອັນເຈົ້າຫຼິ້ນ? ສາມເທື່ອ. ຮອດບໍ່ ສາມ? ບໍ່ຮອດ ບາງເທື່ອກໍ ບໍ່ຮອດບໍ່? ເບິ່ງຢູທູບນະ ບໍ່ຈັກຮອດປານໃດ. ເພາະວ່າເນັດຢູ່ປະເທດລາວນະ ຍັງມີເນັດຈຳກັດຢູ່ໃນ ແມ່ນ ພີ່ນ້ອງ. ກໍຄືເພິ່ນເຕີມເງິນນີ້ 10,000 ກີບ ເພິ່ນສະໝັກກໍໄດ້ດາຕ້າຢູ່ 40,000 ແມ່ນບໍ່ 4,000 ແລ້ວເນາະ 4,500 ເມກ. ແມ່ນ. ຖ້າເປັນກິກກໍປະມານ 4 ກິກກວ່າໆ. ໂດຍ. ແຕ່ກ່ອນໃຫ້ 5 ກິກ ດຽວນີ້ລົດລົງນະພີ່ນ້ອງ. ແມ່ນ. ຍັງມີຈຳກັດຢູ່. ແມ່ນ. 4 ກິກກວ່າໆ. ຖ້າແມ່ນເພິ່ນເບິ່ງຢູທູບດຸ ຫຼືວ່າເບິ່ງຕິກຕັອກກໍໂຢ ໂອ້ ໄດ້ຢູ່ດອກມື້ກວ່າໆ. ແມ່ນ. ສອງມື້. ແມ່ນ. ແຕ່ກຳນົດໃຫ້ສາມມື້ ແຕ່ເຮົາຫຼິ້ນເບິດດາຕ້າກໍຊ້ານະພີ່ນ້ອງ. ແມ່ນ. ແຕ່ບ່າວພອນກໍໃຊ້ເນັດຢູ່ເດືອນໜຶ່ງ 200,000 ກີບນະພີ່ນ້ອງ ກໍບໍ່ມີຈຳກັດ. ແມ່ນ. ເດືອນໜຶ່ງ 200,000 ກໍທຳຊິຫຼິ້ນເນາະ. ເອົາ ຊິເມືອແລ້ວບໍ່ ອ້າຍດອນ? ກຳລັງຊິເມືອແລ້ວເນາະ. ເອີ ຊິເມືອແລ້ວ. ມາຖ້າວ່າລາວໄປໃສ. ໂອເຄ ໂອເຄ ຄ່ຳນະ ໄປ ອ້າຍດອນກັບ. ເພິ່ນກໍຊິເມືອເຮືອນເພິ່ນນະພີ່ນ້ອງ. ໂອ້. ເຊິ່ງຈາກນີ້ເຮືອນເພິ່ນກໍປະມານ 1 ຫຼັກນີ້ແຫຼະ 1 ກິໂລ 1,000 ແມັດ ໜ້າຈະໄດ້ຢູ່ກະປະມານເນາະ. ເພິ່ນກໍຍ່າງເມືອຕ້ອງແໜ່ງ ຕ້ອງແໜ່ງ ຕ້ອງແໜ່ງ ແລ້ວກໍລົງຄ້ອຍຕົວນັ້ນ ແລ້ວກໍໂຜຂຶ້ນຕົວນັ້ນກໍຮອດໂລດ. ຖ້າຈາກນີ້ໄປປະມານ 1 ຫຼັກ ຖ້າລັດຊື່ນີ້ບໍ່ຮອດ ບໍ່ຮອດກໍຈັກໜ່ອຍລະປະເນາະ. ນີ້ ເອົາ ມາສອບຖາມນ້ອງແນນນາເນາະ ເຊິ່ງຄລິບກ່ອນບ່າວພອນກໍໄດ້ມາຫາທາງນ້ອງແນນນາເນາະ ກໍບໍ່ໄດ້ຢູ່ເນາະພີ່ນ້ອງ ກໍຄືໄປກ່ຽວເຂົ້າບໍ່? ໂດຍ. ເຫັນຢູ່ມື້ເຊົ້ານີ້ເຈົ້າໄປກ່ຽວເນາະ. ແມ່ນ. ກ່ຽວໄດ້ຈັກມື້ລະ ຊ່ອຍເພິ່ນ? ສອງມື້. ສອງມື້ແຫຼະ. ໂດຍ. ກ່ຽວເອົາເຂົ້າຫຼືເອົາເງິນ? ເອົາເຂົ້າ. ເອົາເຂົ້າ. ກ່ຽວ 2 ວັນ ເພິ່ນໃຫ້ຈັກສອບ? ບໍ່ຮູ້. ບໍ່ຮູ້. ໂດຍ. ປະມານສອງຫາສາມສອບນີ້ແຫຼະເນາະ. ໂດຍ. ແຕ່ວ່າເຫັນເຂົ້າບັກຫຼາຍໆນະ ໄປກ່ຽວຊ່ອຍໃຜແດ່ນ້ອງແນນນາ? ກ່ຽວຊ່ອຍເຂົ້າປ່າ. ກ່ຽວຫຼາຍເຈົ້າຢູ່ບໍ່? ໂດຍ. ບ່ອນລະສອງສາມສອບ ບ່ອນລະສອບ ໄດ້ຫຼາຍຕົວລະ. ປະມານຊິເຂົ້າ 10 ສອບລະບໍ່? ເຂົ້າເປືອກ ຈັກເຈັດ ຫົກເຈັດນີ້ແຫຼະເນາະ. ແມ່ນ. ໄດ້ເດ້ນະ. ຖ້າແມ່ນເພິ່ນໄດ້ 20 ສອບ ຄອບຄົວເພິ່ນສອງແມ່ລູກກໍໂຢ ພໍກິນໄດ້ພີ່ນ້ອງເອີຍ. ກໍຖືວ່າກຸ້ມຢູ່ 6 ເດືອນ ໝາຍເຖິງວ່າກ່ຽວເຂົ້າແລ້ວປຶບ ກິນຮອດຍາມດຳນາ ກຸ້ມຢູ່ເນາະ ປະມານ 5-6 ເດືອນ. ແມ່ນ້ອງແນນນານະໄປຊື້ເຊືອກນະພີ່ນ້ອງ ເຊືອກມາຜູກໝູວ່າຊັ້ນຊະເນາະ. ເຊິ່ງບ່າວພອນແວ່ນັ້ນກໍເຫັນຢູ່ ຈຳບໍ່ໄດ້ ກໍເລີຍບໍ່ໄດ້ທັກທາຍ. ແມ່ນບໍ່ໃນຮ້ານໂຕນະ? ແມ່ນ. ແນວມືດຈຳກຶມຢູ່ດອກເນາະ. ຖາມເຊືອກວ່າມີບໍ່ ລາວວ່າບໍ່ໄດ້ຂາຍ. ໄດ້ເມນູຫຍັງກິນລະນ້ອງ? ບໍ່ໄດ້ໄດ້ຫຍັງ. ຍັງບໍ່ທັນໄດ້ມີຫຍັງກິນເລີຍ. ໂດຍ. ຫັດກິນເຂົ້າແລງຢູ່ບໍ່ລະ? ຍັງ. ບໍ່ ທຸກໆມື້ນະກິນບໍ່? ກິນ. ແຕ່ວ່າຄືບໍ່ເຫັນໄປໂຮງຮຽນ ມື້ນີ້ວັນຈັນ? ຫ້ອງຊຸມເຮົາປິດ. ອໍ ຫ້ອງຊຸມເຈົ້ານະປິດ. ໂດຍ. ກໍເລີຍມາກ່ຽວເຂົ້າ. ແມ່ນ. ຄູອາຈານຜູ້ທີ່ສອນນ້ອງນະ ເພິ່ນໄປກ່ຽວເຂົ້າຄືກັນ. ໂດຍ. ເປັນໃດ ນອນອຸ່ນຄັກບໍ່ນ້ອງແນນນາ? ອຸ່ນ. ອຸ່ນເນາະ. ໂດຍ. ເໝາະສົມອີ່ຫຼີເນາະພີ່ນ້ອງ. ດີແຕ່ວ່າເຮືອນຊານເພິ່ນແລ້ວໄວເນາະ. ຖ້າແມ່ນເພິ່ນນອນກະທ່ອມກໍ ໂອ້ ກະຍາມໜາວຈັກໜ່ອຍລົມອູ້ອູ້ເນາະ. ໂດຍ. ຜ້າບັດໄດ້ຊິປິວເພິ່ງເວີງ ເພິ່ງເວີງເນາະພີ່ນ້ອງ. ຄຳວ່າເພິ່ງເວີງກໍຄືປິວ ເຂົາເອີ້ນອີ່ຫຍັງເກາະ ປິວແຫວ່ງໆບໍ່ ປິວອີ່ຫຍັງນາ. ຖ້າເປັນພາສາທີ່ຮ້ອງແບບງ່າຍໆກໍປິວເພິ່ງເວີງ ເພິ່ງເວີງ ປິວສະບັດ. ອັນນີ້ກະເປັນການເວົ້າພາສາໄປນຳໂຕເນາະພີ່ນ້ອງ. ບ້ານນ້ອງແນນນາເອີ້ນຈັ່ງໃດຊະ? ບໍ່ຮູ້. ຜ້າບັດປິວ ປິວເພິ່ງເວີງ ເອີ້ນແນວໃດ? ກູຢາວເດີງເພບັດ. ບໍ່ ໝາຍເຖິງພາສາລາວນີ້ນະ ເອີ້ນຄືກັນບໍ່? ປິວຫວັ່ງໆ ປິວພະເລີມ ພະເລີມ ມີຫຼາຍຄຳເນາະ. ໂດຍ. ຄຳວ່າຫ້ວຍໂຍດນີ້ຄືກັນເນາະພີ່ນ້ອງ ຫ້ວຍໂຍດ ຕາພັງເຈື່ອນນີ້ແຫຼະ ດິນໂຍດລົງ ດິນໂຍດ. ຄຳວ່າດິນໂຍດກໍຄືດິນສະໄລ ຕາພັງສະໄລລົງ. ຄຳວ່າໂຍດນີ້ກໍໜ້າຈະເປັນຄຳພາສາບ້ານບ່າວພອນນັ້ນລະ ໂຍດ ຢາດ ຢາດກໍຕ່າງຫາກ. ນອນຄົນລະຫ້ອງບໍ່ ຫຼືວ່ານອນນຳກັນ? ນອນນຳກັນ. ອໍ ຫ້ອງໜຶ່ງນະວ່າງເນາະ. ໂດຍ. ຢ້ານຜີບໍ່ ກໍເລີຍນອນບໍ່ໄດ້ແຍກ? ຢ້ານ. ພໍອາຍຸເຈົ້າ 15 16 ກໍຊິໄດ້ນອນດຽວຄືວ່າແຫຼະເນາະ. ໂດຍ. ກໍພໍດີເລີຍນະພີ່ນ້ອງ. ແຕ່ວ່າສາຍໄຟເພິ່ນຍັງບໍ່ໄດ້ປົດຕົວນີ້. ຍັງ. ສາຍໄຟເປັນຂອງຊ່າງນະພີ່ນ້ອງເອີຍ ແຕ່ເພິ່ນກະຍັງບໍ່ທັນປົດ. ແຕ່ເຄື່ອງມືເພິ່ນເອົາມາເບິດແລ້ວບໍ່? ເອົາເມືອເບິດແລ້ວບໍ່? ເມືອ. ເອົາເມືອເບິດແລ້ວ. ເພິ່ນກະມີໂຄງການອີ່ຫຍັງເດ້ ເພິ່ນຈັ່ງຍັງບໍ່ທັນ ຫຼືວ່າເພິ່ນປ່ອຍໃຫ້ແມ່ນ້ອງແນນນາໃຊ້ໄປກ່ອນບໍ່ເນາະ. ແຕ່ວ່າຫ້ອງນ້ຳນີ້ກໍຕ້ອງໃຊ້ໄຟຟ້າຄືເກົ່າຫັ້ນແຫຼະເນາະພີ່ນ້ອງ. ແຕ່ກໍຍັງບໍ່ໄດ້ດຳເນີນການເນາະ ເພາະວ່າມີທາງຊ່ອງບ່າວນ້ອຍກະງົບເຂົ້າມາສົມທົບ 2 ລ້ານເນາະພີ່ນ້ອງ ເລື່ອງຫ້ອງນ້ຳ. ໄຟໂຊລາເຊວເພິ່ນກໍຍ້າຍໃຫ້ລຽບຮ້ອຍເນາະ. ໂດຍ. ທາງຂ້າງ ຂ້າງເທິງ ພາສາລາວເອີ້ນຂ້າງເທິງ ຂ້າງເທິງກໍຕິດໄຟໂຊລາເຊວ ກໍຊິຮຸ່ງສາດເຂົ້າໄປນີ້ ຫຼືວ່າສ່ອງເຂົ້າໄປນີ້ເນາະ. ກາງຄືນກໍບໍ່ໄດ້ປິດລະວ່າທາງດ້ານນອກບໍ່ ນ້ອງແນນນາ? ປິດ. ປິດບໍ່? ແຕ່ວ່າໃນເດີ່ນນີ້ບໍ່ໄດ້ປິດເນາະ. ແມ່ນ. ອາກາດກໍໜາວເດ້ເນາະພີ່ນ້ອງ ມື້ນີ້ກໍຝົນຕົກລິນເນາະ ໜ້າຈະຝົນຖິ້ງຊ່ວງແຫຼະເນາະພີ່ນ້ອງ ເພາະວ່າຕອນນີ້ກະວັນທີ 27 ເດືອນຕຸລາຄົມ ປີ ພ.ສ. 2568 ເນາະພີ່ນ້ອງ ກໍໜ້າຈະວິດລະພາຍຸເນາະ ອີກ 2 3 4 ວັນຂ້າງໜ້າກໍເປັນເດືອນພະຈິກອອກມາເນາະພີ່ນ້ອງ ຫຼືວ່າເດືອນ 11 ນັ້ນເອງເນາະ ເດືອນ 11 ເດືອນພະຈິກ ເວົ້າງ່າຍໆເນາະ ແຕ່ຕອນນີ້ກໍເປັນເດືອນ 11 ເທົ່າໃດແລ້ວ ຂຶ້ນແລ້ວບໍ່ດຽວນີ້? ໜ້າຈະຂຶ້ນແຫຼະ ຂຶ້ນຈະຄ່ຳແລ້ວຕອນນີ້. ເອົາເນາະພີ່ນ້ອງ ດຽວພາເລາະເບິ່ງບໍລິເວນເຮືອນນ້ອງແນນນາ ແລ້ວກໍຊິໄດ້ຂໍໂຕກັບກ່ອນເນາະພີ່ນ້ອງ ຊຶ່ງມາຫາເພິ່ນ 2 ວັນກໍບໍ່ພໍ້ເພິ່ນເດ້ພີ່ນ້ອງ ເພາະຊ່ວງນີ້ເພິ່ນກໍກ່ຽວເຂົ້າຮັບຈ້າງເນາະ ເອົາເຂົ້າ ເຂົ້າໃນຕາລ່າງເຮືອນຂອງເພິ່ນກະຖືວ່າໄດ້ຫຼາຍສອບຢູ່ ຫ້າ ຫົກ ເຈັດສອບເນາະພີ່ນ້ອງ ໄປຊ່ອຍເຈົ້ານີ້ ເຈົ້ານີ້ກະໃຫ້ປະມານໜຶ່ງສອບ ສອງສອບ ເຂົ້າເປືອກເນາະ ເພິ່ນກະໂຮມໄວ້ ໂຮມໄວ້ເດ້ ເພິ່ນປົກໄວ້ເນາະ ສອງຄົນກະຖືວ່າພໍກິນຢູ່ເນາະພີ່ນ້ອງ. ມື້ອື່ນກະໜ້າຈະວິດແລ້ວພາຍຸ ເບິ່ງຊົງນີ້ເນາະພີ່ນ້ອງ ເບິ່ງສະພາບອາກາດນີ້ ມີລົມພັດວີໆນີ້ເນາະ. ກໍຂໍໃຫ້ວິດກໍແລ້ວກັນເນາະພີ່ນ້ອງ ຈັ່ງຊິໄດ້ ຊາວນາຈັ່ງຊິໄດ້ກ່ຽວເຂົ້າເຕັມຮູບແບບເນາະ ແຕ່ປັດຈຸບັນນີ້ເພິ່ນກໍຍັງບໍ່ເຕັມຮູບແບບປານໃດ ເພິ່ນກໍຍັງກ່ຽວແດ່ບໍ່ກ່ຽວແດ່ ຢຸດໆຢ່ອນໆເນາະ ຢ້ານຕົກແຮງເດ້ ເບິ່ງແດ່ເນາະພີ່ນ້ອງ ເຂົ້ານາເພິ່ນເຫຼືອງ ເຫຼືອງອຳລາມ ຖ້າບ້ານບ່າວພອນຈະເອີ້ນວ່າເຫຼືອງເອີເຮີເນາະພີ່ນ້ອງ ເຫຼືອງເອີເຮີ ຖ້າວ່າ ຖ້າເປັນສີຂາວ ຂາວເອີເຮີກໍບໍ່ຖືກອີກເນາະພີ່ນ້ອງ ຂາວຈັນຜ່ານ ຖ້າເປັນສີຂາວເນາະ. ງຽບເນາະພີ່ນ້ອງ ເໝາະກັບນັ່ງສະມາທິເນາະ ງຽບໆແບບນີ້ ມີຖຽງນ້ອຍໆຢູ່ໃນກາງທົ່ງໄຮ່ທົ່ງນາ ນັ່ງສະມາທິພັກຜ່ອນ ພັກຜ່ອນສະໝອງ ໂອ້ ຄັກຫຼາຍພີ່ນ້ອງເອີຍ. ຢູ່ບ້ານນອກກໍດີແບບໜຶ່ງ ດີໄປຄົນລະແບບເນາະພີ່ນ້ອງ. ຕອນນີ້ກໍເປັນເວລາ 6 ໂມງກວ່າໆເດີພີ່ນ້ອງເນາະ ກະສີຟ້າ ຂ້າງບົນເທິງຟ້າສີຟ້າ ແລະປະທະກັບສີຟ້າ ແລ້ວກໍເລີຍເຮັດໃຫ້ສະຫວ່າງເນາະພີ່ນ້ອງ ເຮັດໃຫ້ເຮືອນນີ້ສະຫວ່າງ. ຕອນນີ້ມືດແລ້ວໄດ໋ນະພີ່ນ້ອງ ແຕ່ວ່າໃນກ້ອງບ່າວພອນນີ້ມັນໂຟກັສອັດຕະໂນມັດເດ້ ເວລາແສງມືດມັນກໍຈະປັບຄ່າ F ໃຫ້ມັນສະຫວ່າງນະ ແຕ່ວ່າແນມດ້ວຍຕາເປົ່ານີ້ກໍຖືວ່າສະລຸ່ມມືດ. ຄຳວ່າສະລຸ່ມມືດກໍຄືມືດແບບກຳລັງຊິມືດເນາະ ພາສາໂບລານວ່າບໍ່ເຫັນລາຍມືນະພີ່ນ້ອງ ບໍ່ເຫັນລາຍມື ເວລາເບິ່ງລາຍມືແລ້ວບໍ່ເຫັນນະ ຄືມືດປະມານນັ້ນລະ. ເຊິ່ງມາຫາເພິ່ນມື້ເຊົ້ານີ້ກໍບໍ່ເຫັນເນາະ ຊ່ວງນີ້ເພິ່ນບໍ່ໄດ້ຢູ່ເດ້ພີ່ນ້ອງເນາະ. ບັດແລ້ວກ່ຽວເຂົ້າກ່ຽວນ້ຳໝົດແລ້ວ ເພິ່ນຈັ່ງຊິໄດ້ແບບຢູ່ແດ່. ດຽວກ່ອນຂໍໂຕລ່ຳລາແວະເບິ່ງເຂົ້າເປືອກເພິ່ນກ່ອນນະພີ່ນ້ອງ. ມື້ນັ້ນບ່າວພອນນັບຄືຈັ່ງວ່າຫົກຫາເຈັດສອບນີ້ແຫຼະເນາະ ເຂົ້າທີ່ເພິ່ນໄປຊ່ອຍນາແຕ່ລະນາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກກະສອບ. ດຽວກໍມາເພີ່ມອີກເພື່ອຈົບກ່ຽວເຂົ້າ. ອັນນີ້ກໍຊິເປັນກະສອບເປົ່າ ກະສອບເປົ່າ ບ້ານບ່າວພອນເອີ້ນກະສອບເປົ່າ ສະຫຼະເອົາ ປໍເປົ່າ ໄມ້ເອກເປົ່າເນາະ ກະສອບເປົ່າ. ຖ້າພີ່ນ້ອງຝັ່ງໄທເພິ່ນກໍຈະກະສອບເປົ່າ. ໂອເຄນະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງເດີ ເອົາໄວ້ EP ໜ້າເນາະ ເຊິ່ງ EP ໜ້າ ບ່າວພອນກໍຍັງຊິມາຫາເພິ່ນຢູ່ເນາະພີ່ນ້ອງເນາະ. EP ໜ້າກໍຍັງບໍ່ໄດ້ທັນໄດ້ໄປໃສດອກພີ່ນ້ອງ ກໍຍັງວົນວຽນຢູ່ແຖວນີ້ແຫຼະເນາະ ແລະກະມື້ອື່ນ ຫຼືວ່າມື້ໃດເນາະພີ່ນ້ອງ ບ່າວພອນກໍມີພາລະກິດຢູ່ນຳຄອບຄົວນ້ອງຕຸ້ຍເນາະ ກໍຄືມີພາລະກິດໄປມອບເງິນມອບຄຳຫັ້ນແຫຼະ ກໍວ່າຈະໄປມື້ນີ້ ແຕ່ວ່າບໍ່ໄປ ເພາະວ່າທາງເປື້ອນ ຝົນຕົກເນາະ ກໍມີແຕ່ວ່າມື້ອື່ນກໍຊິໄດ້ໄປເນາະພີ່ນ້ອງ. ເອົ້າ ພີ່ນ້ອງ ໄປກ່ອນເດີ ສະບາຍດີ ແລະ ສະຫວັດດີ. ເຊິ່ງຄລິບນີ້ກໍອາດຈະໄປລົງປະມານ 9 ໂມງ ຫຼືວ່າ 3 ທຸ່ມ 2 ທຸ່ມ 3 ທຸ່ມເນາະພີ່ນ້ອງ ເພື່ອອັບໂຫຼດເດ້. ແຕ່ວ່າຕອນທີ່ເຮົາຖ່າຍໃນຂະນະນີ້ນະ 6 ໂມງກວ່າໆເນາະ.